ໄດ້ມີການຮ່ວມກົດໄລ ກົດແຊຢູ່ທີ່ເຟສບຸກແຟນເພຈຂອງພວກເຮົານັ້ນເອງເນາະ ແລະ ນອກຈາກນັ້ນກໍຖືວ່າຈັກໜ່ອຍເຮົາຈະມາປະກາດສຳລັບລາງວັນຂວັນໃຈມະຫາຊົນ ແລະ ລາງວັນນີ້ໄດ້ແກ່ ແລະ ສະແດງຄວາມຍິນດີທີ່ຈະໄດ້ຮັບລາງວັນຂວັນໃຈມະຫາຊົນ ໄດ້ແກ່ M18. ເຈົ້າ ຂໍສະແດງຄວາມຍິນດີນຳ M18 ດ້ວຍ ເຊິ່ງວ່າໃນຕອນນີ້ພວກເຮົາກໍໄດ້ຮັບກຽດຈາກທ່ານ ທອງວິໄລ ລິດທິເດດ ປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ທັງເປັນປະທານຈັດງານບຸນກິນຈຽງ 2020 ໃຫ້ກຽດຂຶ້ນສູ່ເທິງເວທີ ເພື່ອມອບສາຍສະພາຍ ແລະ ກໍມອບປ້າຍເງິນສົດໃຫ້ກັບ M18 ຂອງພວກເຮົາ ທີ່ວ່າຈະໄດ້ຮັບລາງວັນຂວັນໃຈມະຫາຊົນນັ້ນເອງ. ເຈົ້າ ແລະ ກໍຕ້ອງຂໍຂອບໃຈມາຍັງທ່ານ ທອງວິໄລ ລິດທິເດດ ປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ທັງເປັນປະທານຈັດງານບຸນກິນຈຽງ 2020 ທີ່ໃຫ້ກຽດຂຶ້ນສູ່ເທິງເວທີ ມອບສາຍສະພາຍໃຫ້ກັບ M18 ແລະ ກໍມອບປ້າຍເງິນສົດໃຫ້ກັບ M18 ແລະ ກໍຊ່ອດອກໄມ້ງາມໆເດ້ ແລະ ລາງວັນສຸດທ້າຍ ເປັນລາງວັນພິເສດຂອງຄ່ຳຄືນນີ້ ເຊິ່ງວ່າລາງວັນນີ້ຈະເປັນລາງວັນແຕ່ງກາຍມົ້ງງາມປະຈຳປີ 2020. ໄດ້ແກ່ M ໃດ? M ຫຍັງ ກອງເຊຍ? ກອງເຊຍແໜ້ນໜາເນາະ ແລະ ຂໍສະແດງຄວາມຍິນດີສຳລັບຜູ້ທີ່ວ່າຈະໄດ້ຮັບແຕ່ງກາຍມົ້ງງາມປະຈຳປີ 2020 ໄດ້ແກ່ ຂໍສະແດງຄວາມຍິນດີນຳ M26. ເຈົ້າ ແລະ ພວກເຮົາກໍໄດ້ຮັບກຽດຈາກທ່ານນາງ ແກ້ວມະນີ ລິດທິເດດ ປະທານກອງການປະກວດນາງສາວຊົນເຜົ່າມົ້ງ ໃຫ້ກຽດຂຶ້ນສູ່ເທິງເວທີເພື່ອມອບສາຍສະພາຍ ແລະ ກໍມອບປ້າຍເງິນສົດໃຫ້ກັບ M26. ເຈົ້າ ກໍຖືວ່າເປັນລາງວັນພິເສດສຳລັບຄ່ຳຄືນນີ້ນັ້ນເອງເນາະ ເປັນລາງວັນສຸດທ້າຍຂອງພວກເຮົາ ແລ້ວອີກຈັກໜ່ອຍ ຄວາມຕື່ນເຕັ້ນກໍຈະກ້າວເຂົ້າສູ່ອີກຄັ້ງໜຶ່ງ ເພາະວ່າເຮົາຈະມາປະກາດຜົນ 10 ຄົນສຸດທ້າຍ.